ຫຍັງກໍເປັນຜີແຫຼະ. ເປັນຜີເອີຍ ເອີຍ ເອີຍ ເຈົ້າບໍ່ແມ່ນຄົນບໍ່? ນີ້ ຮະ? ໂອ້ ເຈົ້າບໍ່ເປັນຄົນແລ້ວ? ເອີ ເປັນຜີ. ໂອ້ ໄດ້ເຮືອນບັດເປັນຜີ. ໃຜຊິກ້າມາ ໃຜຊິກ້າມາຫາເຈົ້າເນາະ? ເຈົ້າແຫຼະກ້າມາຫາ. ເອົ້າ ຍັງບໍ່ຮູ້ເນາະ ຂອງແນວວ່າບໍ່ໄດ້ເປັນຫຍັງເນາະ. ມັນຈະເປັນຜີແລ້ວ ກິນດິບຄົນແລ້ວ ແມ່ນ. ເປັນຜີບາດນີ້ ເປັນຢູ່ໃສນະ? ເປັນຢູ່ຕີນ. ເປັນຢູ່ຕີນເລີຍ. ໂອ້ ອັນນີ້ ເອົາເນາະ ມາຕໍ່ມື້ນີ້ອີກພີ່ນ້ອງເອີຍ. ຫຼັງຈາກທີ່ມື້ວານນີ້ລາວຂຶ້ນມຸງຕົວນັ້ນເນາະ ແຕ່ວ່າໃສ່ຂອບອີ່ຫຍັງຮຽບຮ້ອຍແລ້ວມື້ນີ້. ທາງນັ້ນກໍຕັດຮຽບຮ້ອຍພີ່ນ້ອງເອີຍ. ຍັງເຫຼືອແຕ່ຂ້າງໜ້າບາດນີ້. ມື້ນີ້ກໍຖືວ່າຕັດ ນີ້ກໍແມ່ນສາຍໄມ້ໂຊລາ ກໍແມ່ນປິດຈອບເລື່ອງວ່າຫຼັງຄາເນາະ. ຂັ້ນຕອນຕໍ່ໄປກໍມີແຕ່ວ່າປູແປ້ນກ່ອນເນາະ ປູແປ້ນກ່ອນ ແລ້ວກໍຈັ່ງໃສ່ເຊັນເນາະ ວົງກົງວົງກົບນັ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າມື້ອື່ນນີ້ເພິ່ນວ່າເພິ່ນຊິໄປເຮືອນແມ່ນ້ອງເອີງເນາະ ເພາະວ່າມື້ນີ້ເພິ່ນຊິມາເກັບຫຼັງຄາໃຫ້ແລ້ວເນາະ. ທາງນີ້ພີ່ນ້ອງເອີຍເນາະ ທາງຂຶ້ນລາວກໍກົ້ນຫົວຊິງໄຄອອກໝົດເລີຍພີ່ນ້ອງເອີຍເນາະ. ໂອ້ ຖືວ່າຫົວຊິງໄຄເພິ່ນນີ້ປູກໄວ້ ແລ້ວກໍບໍ່ໄດ້ກິນບໍ່ໄດ້ນັ້ນເນາະ ມັນກໍເລີຍກົ້ນຖິ້ມຊື່ໆ ພີ່ນ້ອງເອີຍເນາະ. ເອົາ ສະບາຍດີເດີພີ່ນ້ອງເອີຍເນາະ. ມື້ນີ້ພົບເຈີກັນມື້ນີ້ກໍພໍດີວ່າເຫັນໃນຄລິບກໍ ໂອ້ຍ ນ້ອງລັງພີ່ນ້ອງເອີຍເນາະ ເປັນຈັ່ງໃດ ຄືວ່າຍ່າງບໍ່ໄດ້ ເກີດຫຍັງຂຶ້ນ? ມື້ວານນີ້ຄືອັນນັ້ນຢູ່ພີ່ນ້ອງ ລາວເປັນອີ່ຫຍັງເນາະ? ໄດ້ເຮືອນໃໝ່ແລ້ວວ່າຍ່າງບໍ່ໄດ້ ບາດນີ້ເປັນອີ່ຫຍັງພີ່ນ້ອງເອີຍເນາະ? ທາງຊ່າງກຳລັງເລັ່ງມືຢູ່ເນາະ ທາງນີ້ບອກວ່າທັງພໍ່ທັງລູກເນາະ ຍ່າງຊິບໍ່ໄດ້ເລີຍ ພໍ່ລູກກໍໄດ້ເນາະ. ໂອ້ ມີແຕ່ແມ່ລາວຄືເກົ່າແຫຼະ ໄປລ້ຽງງົວມື້ນີ້ກໍໄດ້. ໄມ້ຕອກຂອກຕາກະ ທາງບ່າວຈັນເນາະ ສັ່ງມາເພີ່ມເດີພີ່ນ້ອງ. ໄມ້ອີ່ຫຍັງ 5 ຄູນ 10 ບໍ່ ກັບໄມ້ 48 ບໍ່ ຫຼືວ່າຈັ່ງໃດເນາະ ລຸ່ມບໍ່ ພີ່ນ້ອງເອີຍ ມັນບໍ່ພໍເດ້. ມີແຕ່ວ່າຊ່າງເພິ່ນນີ້ມື້ນີ້ເນາະ ກໍແມ່ນຮຽບຮ້ອຍແລ້ວລະມື້ນີ້ ແຕ່ວ່າຜູ້ມີງົບເນາະ ຊື້ອຸປະກອນມາໃສ່ເນາະ ມີງົບມານີ້ແຫຼະ ອຸປະກອນມັນເນາະ. ອໍ ມາມື້ນີ້ຖືວ່າແປນມາເລີຍພີ່ນ້ອງເອີຍ ຈັກຊິແມ່ນໃຜຕັດເນາະ ໜ້າຈະເປັນທັງແມ່ລາວແດ່ນີ້ພີ່ນ້ອງເອີຍ ຕັດແປນມາເລີຍ ຕົ້ນຫຼົງຕົ້ນເລົາເນາະ ບໍ່ເຫຼືອຫຍັງເລີຍພີ່ນ້ອງເອີຍ. ອັນວ່າຫົວຊິງໂຄງຫົວຊິງໄຄເນາະ ອັນນີ້ລະເພິ່ນຍັງຊິຈູດຢູ່ນີ້ພີ່ນ້ອງເອີຍເນາະ. ເປັນເອີດເຕີດເນາະ ຕົ້ນເລົາເນາະ ແກງກິນກໍໄດ້ເດ້ພີ່ນ້ອງເອີຍ ມັນຍັງອ່ອນຢູ່ ແຊບຢູ່ເນາະ. ແຕ່ວ່າໜ້ານີ້ບໍ່ຄ່ອຍແກງດອກ ໜ້າແລ້ງເພິ່ນຊິແກງ ມັນຊິແຊບກວ່າເນາະ. ເອົາເນາະ ມີແຕ່ວ່າເບິ່ງທາງນ້ອງລັງເຮົາກ່ອນເນາະ ເປັນຈັ່ງໃດ. ກ່ອນຈະໄປຫາທາງນ້ອງລັງກະຫາຊ່າງເຮົາກ່ອນເນາະ. ມື້ນີ້ຄືຊິເຮັດໂຕນີ້ແລ້ວ ແລ້ວກໍລົງມາປູແປ້ນບໍ່ ຫຼືວ່າຈັ່ງໃດ ໃສ່ຕົງບໍ່? ເອີບ ເອີບ ໂອ້ ເນາະ ໂອ້ ແລ້ວບໍ່ມື້ນີ້? ແລ້ວເນາະ ຍັງບໍ່ຮູ້ຄືກັນ. ເອີຍເນາະ ແລ້ວອີກດອກໂຕຫຼັງຄາເນາະ. ໂດຍ ແລ້ວຢູ່. ແລ້ວລະເຮັດໂຕໃດຕໍ່ບາດນີ້? ກົບໄມ້ໃສ່ຕົງໃສ່ນີ້ແຫຼະ ໃສ່ຕົງກ່ອນ. ໂອ້ ຢາງແຕກບໍ່? ຄືດັງຕ່ຳໂລດ. ຢາງແຕກມັນໄປແລ້ວບໍ່? ເອີ ເນາະ ຄິດວ່າຢາງແຕກ. ໃສ່ຕົງແລ້ວກະຕຽມເອົາແປ້ນຂຶ້ນເນາະ. ໂດຍ. ເພາະວ່າຕ້ອງປູແປ້ນກ່ອນເດີ ກ່ອນຊິໄດ້ຢາຍເສັ້ນເນາະ. ເອີ ປູກໍເພື່ອໄດ້ກົບຍັງແຄບນີ້ ເນາະ. ໂອ້ ແຄບກ່ອນ ຕ້ອງແຄບໃຫ້ມັນເຂົ້າກັນກ່ອນເນາະ. ໃຫ້ມັນເຂົ້າກັນ. ນີ້ມັນຢູ່ຂ້າງໃນຢູ່ເດ້ ໂຕນີ້ນະ. ເອົາຕົວກາງນີ້. ກຳລັງ ອັນນີ້ປິດຈອບມື້ເຊົ້ານີ້ເນາະ ມາແຕ່ເຊົ້າດີຊ່າງກໍໄດ້ ຕອນນີ້ກໍຫາກັບ 9 ໂມງໜຶ່ງ. ເອົ້າ ທາງນັ້ນຄືໄດ້ໄປນອນຢູ່ຫ້ອງນ້ຳພຸ້ນບາດນີ້. ເອີຍເນາະ ໂອ້ ນອນຢູ່ອູ່ຕົງເຕງຢູ່ເນາະ. ຮະ? ໂອ້ຍ ນອນກໍມ່ວນເດ້ເນາະ. ເນາະ ນອນມ່ວນກໍມີເວີຍ. ເອົາ ຄືຕັດຂາດ ນັ້ນ. ນອນກໍມ່ວນເດ້ເນາະ ໃຜຄືກັນເດ້ເນາະ ຄຳນອນນະມ່ວນ ນອນມ່ວນລາວວ່າເນາະ. ກິນກໍກິນມ່ວນເນາະ ເຮົານີ້ກິນອີ່ມເດ້ເຮົາ ເພິ່ນວ່າກິນມ່ວນ. ມາ ມາ ມາເບິ່ງທາງນີ້ກ່ອນເນາະ. ໂອ້ ສັງກະສີເນາະ ຂອບຄ້າງອັນນີ້ ດຽວກໍເອົາຂຶ້ນນີ້ແຫຼະນີ້ເນາະ. ໃສ ຂ້າງຫຼັງເຮົາເປັນຈັ່ງໃດ ເບິ່ງກ່ອນ. ຄືວ່າຢູ່ກະຕູບນີ້ຍ່າງອອກບໍ່ໄດ້ເລີຍບໍ່ເນາະ. ປູກຫົວຊິງໄຄ ໂອ້ ເມືອປູກຢູ່ເຮືອນກ່ອນນີ້ເນາະ. ລະຄົນນີ້ຫຼາຍຊ້ຳເນາະ. ໂອ້ ມາ ໃສ ເປັນຫຍັງທາງນັ້ນ ຄືວ່າຍ່າງບໍ່ໄດ້? ຮຽບຮ້ອຍແລ້ວ ບໍ່ ອີ່ຫຼ້າ ເຈົ້າເປັນຫຍັງ? ສະບາຍດີເດີພີ່ນ້ອງ ສະບາຍດີ. ເຈົ້າເປັນຫຍັງ? ເຈົ້າເປັນຫຍັງ? ເປັນຫຍັງ? ເປັນຫຍັງ? ເຈົ້າເປັນຫຍັງ? ເປັນຫຍັງກໍເປັນຜີແຫຼະ ເປັນຜີ. ເອີຍ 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 ເຈົ້າບໍ່ແມ່ນຄົນບໍ່? ນີ້ ຮະ? ໂອ້ ເຈົ້າບໍ່ເປັນຄົນແລ້ວ? ເອີ ເປັນຜີ. ໂອ້ ໄດ້ເຮືອນບັດເປັນຜີ. ໃຜຊິກ້າມາ ໃຜຊິກ້າມາຫາເຈົ້າເນາະ? ເຈົ້າແຫຼະກ້າມາຫາຂ້ອຍ. ເອົ້າ ຍັງບໍ່ຮູ້ເນາະ ຂອງແນວວ່າບໍ່ໄດ້ເປັນຫຍັງເນາະ. ຈະເປັນຜີແລ້ວ ກິນດິບຄົນແລ້ວ. ແມ່ນ ເປັນຜີບາດນີ້. ເປັນຢູ່ໃສນະ? ເປັນຢູ່ຕີນ. ເປັນຢູ່ຕີນເລີຍ. ໂອ້ ອັນນີ້ ອັນອຶ້ງລຶ້ງນີ້ບໍ່? ໂດຍ. ໂອ້ ຂໍໂທດພີ່ນ້ອງເນາະ. ຈະກັນຢ່າຊອງຫຼາຍ ຈະໄດ້ຊິເວົ້າເນາະ. ເພາະວ່າຂະໜາດນີ້ກໍເປັນນັກກຽດແລ້ວເນາະ. ເອົາ ກໍມັນເປັນຢູ່ຕີນເນາະ ເຮັດໄດ້ຊະ. ເຮັດໄດ້ຊະເນາະ. ໂຈນ. ມັນຫາກໍເປັນນີ້ບໍ່? ຫາກໍເປັນ ແຕ່ມັນເປັນແຕ່ເມື່ອວານແລ້ວ. ວານນີ້ຄືເຫັນຍ່າງປົກກະຕິຢູ່? ປົກກະຕິແລ້ວແຫຼະ ຂ້ອຍຍ່າງບໍ່ປົກກະຕິ. ຮະ? ບໍ່ປົກກະຕິ ຂ້ອຍຍ່າງມື້ວານ. ຄືເຫັນຍ່າງໄປເຂົ້າຫ້ອງນ້ຳກັບປູ້ປ່າພຸ້ນ. ຍ່າງໄປຖ່າຍກະ ນັ້ນນະບໍ່? ຍັງບໍ່ຖືກໄມ້ເດ້. ອັນນີ້ຢຽບໄມ້ແລ້ວຫວາ? ລົ້ມ. ລົ້ມແລ້ວຕຳໄມ້. ຕຳໄມ້. ນັ້ນມັນບໍ່ແມ່ນຜີນີ້ນະ. ເຈົ້າລົ້ມແລ້ວເຈົ້າໄປອັນນ່າ ເອົາໜັງຢາງດີດດູ. ຕ້ອງໄດ້. ອັນນີ້ນະ ລົ້ມແລ້ວອັນວ່າຖືກໄມ້ແມ່ນບໍ່? ກໍຄືມັນບໍ່ແມ່ນເກີດເປັນຜີທຳມະຊາດ. ມັນເປັນ ແຕ່ວ່າມັນຍັງນ້ອຍເດ້ ໄປທັບໄມ້ຈົນກໍເລີຍເປັນແບບນີ້ເລີຍ. ເວົ້າງ່າຍ ມັນເປັນ ມັນມີຫົວຕະໂປມັນຢູ່ແລ້ວ. ມັນເລີ່ມຈໍ່. ແລ້ວບັດນີ້ເຈົ້າຍ່າງໄປອັນວ່າໄປຖ່າຍ ລົ້ມແດ່. ທັບໄມ້. ໂອ້ຍເນາະ ກະບາບກະເບາະລາວພີ່ນ້ອງເອີຍ. ພະຍານເຈົ້າຕີ ແລ້ວກໍຕາໄປແບບນີ້ຄ່ະ. ຕາຍແລ້ວ ຊິຕາຍແລ້ວ. ຍ່າງ ມັນເຈັບແຮງບໍ່? ເບິ່ງ ມັນມີຫົວບໍ່? ມີແຫຼະ ມີ ຍັງບໍ່ທັນມີ. ຮະ? ຍັງບໍ່ທັນມີຫົວເດ້ ເບິ່ງເດີພີ່ນ້ອງເອີຍ ເບິ່ງບໍ່ ເບິ່ງກ່ອນ ເບິ່ງກ່ອນ ໃສ່ແຟັດເບິ່ງກ່ອນ. ໂອ້ຍ ຢ່າຊິນະ. ເບິ່ງຫົວມັນນີ້ເບິ່ງ. ເບິ່ງ ເອົາໜັງຢາງດີດ ຄືຊິແຕກຕຸບ. ເບິ່ງ ມັນມີໜອງແລ້ວບໍ່? ມັນມີໜອງແລ້ວບໍ່? ຄັນບໍ່? ຄິດວ່າຍັງບໍ່ມີນີ້ ຍັງບໍ່ມີນ້ຳໜອງນີ້ນະເນາະ. ຖ້າມັນມີໜອງມັນຊິອັນວ່າ ຂາວໆ ຂາວໆ ພີ່ນ້ອງເອີຍ. ອັນນີ້ຍັງບໍ່ທັນມີເນາະ. ບໍ່ຟ້າວບີບກໍໄດ້ ບີບກໍເຈັບຊື່. ບໍ່ຄັນ. ຄັນ ຄັນກໍມີແຕ່ເຮັດແບບເກົາ. ກົາໆ ຍິກໆໆໆ ເອົານະ. ວ່າເຮົາອີ່ຕົນເພິ່ນ. ຮະ? ດຽວເຂົາກໍວ່າໃຫ້ເຮົາອີ່ຕົນເພິ່ນ ເພິ່ນກໍເກີດໃໝ່ອີກ. ບໍ່ ມັນບໍ່ເປັນຫຍັງດອກ. ມັນເປັນ ເປັນຫຍັງ? ເຂົາເວົ້າວ່າເຮົາເກີດໃໝ່ອີກ ເພິ່ນວ່າແບບນີ້ນະ. ຜີນະເກີດໃໝ່? ເກີດໃໝ່. ຮະ? ບໍ່ແມ່ນຢູ່ບ່ອນນີ້ກໍຢູ່ບ່ອນນີ້. ຢູ່ບ່ອນໃດບັດ? ຢູ່ບ່ອນນີ້ ບໍ່ແມ່ນຢູ່ບ່ອນນີ້ ຢູ່ບ່ອນກົ້ນນີ້ແຫຼະ. ເຄີຍເປັນບໍ່ຢູ່ກົ້ນ? ບໍ່. ຮະ? ບໍ່ເຄີຍ. ຕັ້ງແຕ່ອັນນັ້ນນີ້ເຄີຍເປັນຜີຈັກເທື່ອແລ້ວ ຕັ້ງແຕ່ນ້ອຍແຕ່ໃຫຍ່? ຂ້ອຍສອງເທື່ອ. ສອງເທື່ອແລ້ວ? ສອງເທື່ອກັບນີ້ແຫຼະ. ເປັນຢູ່ໃສແດ່? ກໍຜີເປັນຢູ່ບ່ອນນີ້ແຫຼະ. ບ່ອນຂາ? ໂດຍ ບໍ່ແມ່ນ ເປັນຢູ່ບ່ອນກົ້ນ. ຈັກມື້ເຊົາ? ຈັກມື້ເຊົາ? ກໍຈັກແຫຼະ ບໍ່ໄດ້ນັບມື້. ເປັນແຕ່ເກົ່ານະ ຄິດວ່າປະມານຈັກມື້ 10 20 ມື້ບໍ່? ດົນ. 20 ມື້ ເດືອນໜຶ່ງຊີ້ເນາະ. ອາທິດໜຶ່ງ. ເວົ້າເຄີຍເປັນຢູ່. ເຮົາຮັກສາເພິ່ນ ແລ້ວກະພາເພິ່ນບີບຢູ່ໃນນ້ຳນະ ນ້ຳຫ້ວຍນະ. ມັນຈະອອກໄວເດ້. ມັນຈະບໍ່ເຈັບອີກ. ເຄີຍເປັນ ເວົ້າເຄີຍເປັນ ເປັນຜີນະ. ເປັນຢູ່ເດ້. ເປັນຢູ່ກົ້ນນີ້. ນີ້ຊຸມເຈົ້າເປັນຢູ່ໃນກົ້ນ. ແຕ່ມັນ ເປັນຢູ່ກົ້ນຍັງລຳບາກແລ້ວ ເປັນຜີນະ. ເຈັບຄືຫຍັງເນາະ. ເປັນຫຼາຍຢູ່ ແຕ່ວ່າຕອນອາຍຸປະມານນີ້ແຫຼະເຮົາເປັນນະ ເພາະວ່າສ່ວນຫຼາຍເດັກນ້ອຍເນາະ ມັກເປັນຜີ ພີ່ນ້ອງເອີຍ. ຢູ່ໃນໄວ ເວົ້າງ່າຍ ຢູ່ໃນໄວເປັນຜີນະຕອນນະ. ເຈັບຂະໜາດໃດ ຍ່າງຈົນແທບບໍ່ໄດ້ພຸ້ນນະ. ສະບາຍດີຄັ້ງນີ້. ອັນນີ້ບໍ່ໄດ້ເປັນຢູ່ຕີນອັນນີ້ເນາະ ເຮົາເປັນຢູ່ກົ້ນນີ້ນັ່ງເຮົາບໍ່ໄດ້. ນອນ ເປັນຢູ່ຕີນກໍຍ່າງບໍ່ໄດ້. ແມ່ນ ກໍຄືເປັນຢູ່ກົ້ນຢູ່ຫຍັງກໍອັນວ່າ ດີແຫຼະ ເປັນຢູ່ກົ້ນ ເຮົາໄດ້ເຮັດຫຍັງເຮັດນີ້ຍັງໄດ້ຢູ່. ແມ່ນບໍ່? ແຕ່ວ່ານັ່ງບໍ່ໄດ້ເນາະ. ນັ່ງບໍ່ໄດ້. ນັ່ງບໍ່ໄດ້ກໍບໍ່ເປັນຫຍັງແຫຼະ ເຮົາກໍຕ້ອງມີວຽກເດ້. ໂດຍ. ເປັນຢູ່ຕີນນີ້ຍ່າງຮອດໄປລົດນັ້ນກໍຍັງບໍ່ໄດ້. ບໍ່ໄດ້ເນາະ. ມື້ວານນີ້ພໍໄດ້ຢູ່. ມື້ນີ້ໄດ້ຍ່າງໄປທາງໃດແດ່ແລ້ວຊັ້ນ? ກໍຢູ່ແຖວບ້ານນີ້ນະ. ຫື? ແຖວບ້ານຂ້ອຍນະ ຍ່າງໄປຮອດຢູ່ຫ້ອງນ້ຳເພິ່ນກໍເມື່ອຍແລ້ວ. ເມື່ອຍແລ້ວ. ມັນເຈັບ. ມັນເຈັບແລ້ວ. ບໍ່ນັ້ນລະ. ໂດຍ. ໄປໃສບໍ່ໄດ້ແລ້ວແບບນີ້ເນາະ. ຊື່ໆ ຊື່ໆ ດຽວຂ້ອຍຊິໄປອາບນ້ຳ. ຝົນຕົກເລີຍພີ່ນ້ອງເອີຍ ຝົນຕົກປ່ອຍໆລົງມາເລີຍ. ໜຶ້ງຫຍັງຊະນັ້ນນະ? ຫື? ໄປຢູ່ແລ້ວ ບໍ່ໄດ້ເບິ່ງ. ນີ້ໄດ໋ ແມ່ບໍ່ເຮັດນະ? ອັນຖາງປ່າອັນນີ້ເດ້ ໃຜຈະຖາງ ແມ່ເຈົ້າບໍ່? ອັນຖາງໝ່ອງຕົ້ນລົງຕົ້ນເລົ້ານະ ເຮັດທາງຂຶ້ນໃຫ້ແມ່ເຈົ້າບໍ່? ນະ. ມີແຕ່ແມ່ນະດຽວນີ້ເນາະ. ເຮັດບໍ່ໄດ້ເລີຍ. ເຮັດບໍ່ໄດ້ນະ. ບັດນີ້ທັງລູກກໍເຈັບ ທັງພໍ່ກໍເປັນຄືກັນ. ສະມັນຍາ. ພໍ່ກໍເມື່ອຍອີກ. ພໍ່ເຈົ້ານັ້ນ ມື້ນັ້ນນະ ເພິ່ນວ່າເປັນໂລກຫຍັງນະ ໄປມື້ນັ້ນ? ເປັນຫົວໃຈ. ຫື? ເປັນໂລກຄົນລວຍ. ເປັນໂລກຄົນລວຍ. ໂອ້ ເອົາ ຮັບສາຍປະຕູນກ່ອນ. ໜຶ້ງຫຍັງເກາະ? ໜຶ້ງໝາກອຶ. ໝາກອຶເນາະ. ມີຈັນວ່າຊິກິນໝາກອຶ. ໜຶ້ງໝາກອຶເນາະ. ເອົາເນາະ. ກະທາງພໍ່ນະເປັນໂລກຄົນລວຍ ໂລກຫົວໃຈ. ທາງເຈົ້ານະເປັນຜີ. ເປັນຜີ. ເປັນຜີບໍ່ຮອດດອກ ປີໜຶ່ງນະ. ບໍ່ ແລ້ວກໍຍັງໄດ້. ດຽວນີ້ຮັບ ອັນວ່າຊ່ວງລ້ຽງງົວນີ້ມີແຕ່ແມ່ເນາະບັດນີ້ ມີແຕ່ແມ່ແລ້ວເນາະ ຮັບຊ່ວງລ້ຽງງົວບັດນີ້ ເພາະວ່າຄົນອື່ນ ອ້າຍກໍໄປອັນນັ້ນແຫຼະເນາະ ໄປຮັບຈ້າງນະ. ເບິ່ງປະຕູນສົ່ງ ສູ້ໆເອົາແຫຼະ ເຮັດໄດ້ຊະ ເຈັບອົດເອົາ ດຽວກໍເຊົາເນາະ. ເປັນຫຍັງດອກ ເຮົາບໍ່ໄດ້ທາຫຍັງຕິ? ມັນຍັງ ຊິທາຫຍັງ? ບໍ່ທາຫຍັງກໍໄດ້ ມັນເປັນປີຕິເນາະ. ດຽວມັນເປັນອັນວ່າເປັນຫົວປະແຈ້ນີ້ ເຮົາກໍບີບມັນກໍເຊົາແລ້ວເນາະ. ບີບອັນນັ້ນ ອັນນັ້ນນະ. ນີ້ຫວາ? ເອົາ ກິນເຂົ້າລູກ. ກິນເຂົ້າກັບຫຍັງອັນນັ້ນ? ກິນເຂົ້າ ກັບໜໍ່ໄມ້. ກິນເຂົ້າກັບໜໍ່ໄມ້. ກິນເຂົ້າບໍ່ໄດ້ ກິນໜໍ່ໄມ້ກໍບໍ່ໄດ້ ກິນໄຂ່ກໍບໍ່ໄດ້ ຈັກວ່າຊິກິນຫຍັງລະມື້ນີ້. ຮະ? ກິນຫຍັງກໍບໍ່ໄດ້ບໍ່? ຄະລຳບໍ່? ຄະລຳ. ເອົ້າ ຄະລຳຫຍັງແດ່? ເອົ້າ ຄະລຳເນາະ ກໍມີຫຼາຍຢ່າງ. ຫື? ທີ່ກິນເຜັດກັບເຂົ້າ. ເຜັດກໍບໍ່ໄດ້? ໄດ້. ກິນແກງໜໍ່ໄມ້ບໍ່ໄດ້? ບໍ່ໄດ້. ແລ້ວກໍກິນໄຂ່ກໍບໍ່ໄດ້? ບໍ່ໄດ້. ໄຂ່ນີ້ມັນບວມເນາະ ມັນເຈັບເນາະ. ແລ້ວກິນຫຍັງໄດ້ບັດນີ້? ກິນແຄ່ເຜັດ. ຮະ? ແຈ່ວໝາກພິກ ເຜັດກັບເຂົ້າ. ປາແດກກໍກິນບໍ່ໄດ້ເດ້. ມັນຄັນ ມັນຄັນເດ້. ໂອ້ຍ ເອົ້າ ກິນເຜັດກໍບໍ່ໄດ້. ເອົ້າ ກໍຊິກິນຫຍັງວະ? ມັນຄັນເດ້ ເຮົາກິນນີ້ນະ ມັນຄັນ. ປາແດກເນາະ ກິນແຄ່ເຂົ້າ. ກິນແຕ່ເຂົ້າ. ເຮັດໄດ້ ແຕ່ມັນກິນບໍ່ໄດ້ເນາະ. ກິນບໍ່ໄດ້ກິນ. ຢ່າເປັກໃນຫູຂ້ອຍນະ ຈົນວ່າຂ້ອຍຢາກກິນເນາະ. ເອົາ ກິນເອົາ. ບໍ່ ກໍຢ້ານມັນເຈັບ. ເອົ້າ ເຮົາບໍ່ໄດ້ເຮັດຫຍັງ ມັນຊິຄະລຳຢູ່ ແຕ່ເຮົາບໍ່ໄດ້ອັນ ໃຫ້ມັນຫາຍໄວໆນະ. ຮະ? ໃຫ້ມັນຫາຍໄວ ໆ ໃຫ້ມັນຫາຍໄວໆ. ເອົ້າ ຢ່າວ່າເຮົາບໍ່ໄດ້ອັນນັ້ນອີ່ຫຍັງ ຄະລຳຢູ່ບໍ່ຈ້ະ? ກໍເອົາມັນຫາຍໄປເລີຍ ກິນໄດ້. ຄະລຳຕິ ຄະລຳອັນນ່າ ແນວກິນແດ່ເພິ່ນວ່າເນາະ. ກິນບໍ່ໄດ້ບໍ່ຕ້ອງກິນດອກ ທີມງານວ່າກິນບໍ່ໄດ້ກໍຕ້ອງໃຫ້ມັນຫາຍໄວ. ເພິ່ນວ່າໃຫ້ຄະລຳບໍ່? ເປັນອັນນີ້ກິນນີ້ບໍ່ໄດ້ ກິນນັ້ນບໍ່ໄດ້. ບໍ່? ເປົ່າຢູ່ບໍ່ດຽວນີ້ນະ? ເປົ່າໄດ້ ເປົ່າ ມີໝໍເປົ່າຢູ່ບໍ່? ບໍ່ໄດ້ເປັນໝໍຊ້ຳ. ບໍ່ມີບໍ່ໝໍເປົ່າ? ຮະ? ຍັງອາຍເລີຍ. ໝໍເປົ່າເດ້ ເປົ່າຕີນເຮົາບໍ່ໄດ້ ບໍ່ໄດ້ເລີຍ ບໍ່ຕ້ອງໃຫ້ກໍໄດ້. ເອົ້າ ແບບວ່າໝໍອັນວ່າເພິ່ນ ໝໍຮາກໄມ້ເດ້ ອັນເພິ່ນເປົ່າເດ້. ບໍ່ມີ. ບໍ່ມີບໍ່ຢູ່ບ້ານນີ້? ມີຢູ່ໃສຊະ? ປົກກະຕິນີ້ ສ່ວນຫຼາຍເປັນປະເພດພວກນີ້ ເຮົາຕ້ອງເປົ່າໃຫ້ມັນຍຸບຊີ້ເດ້. ມີໝໍເປົ່າເດ້ ເປົ່າເວີຍ ມີອັນວ່າແນວທາ ເພິ່ນຊິມີແນວຜົນໃສ່ ແລ້ວກໍເປົ່າ. ກິນແຄ່ເຂົ້າ. ກິນແຫຼະ ກິນໂລດແລ້ວເຈົ້ານະ ກິນໂລດ ກິນໂລດເນາະ. ຍາກເນາະ ເນາະ ຝົນກະຄຶ້ມໆ ພີ່ນ້ອງເອີຍເນາະ. ທາງນີ້ກະ ໂອ້ຍ ຍ່າງບໍ່ໄດ້ບາດນີ້ເນາະ. ເຮືອນຊິແລ້ວ ຊິຍ່າງຂຶ້ນເຮືອນໄດ້ບໍ່ສະບາຍ? ເດີ ບາດນີ້ ຍ່າງຂຶ້ນເຮືອນບໍ່ໄດ້ເລີຍແດ່ນີ້ເນາະ. ເອົາເລີຍ ເອົາເລີຍ ກິນເລີຍ ເອົາ ກິນເລີຍ ເອົາ ກິນເລີຍ ກິນເລີຍເນາະ. ຄວັນໃດໆ ຢູ່ນີ້ມັນຄວັນອັນນ່າ ໄຟເນາະ. ແລ້ວກໍຮູ້ສຶກເມື່ອຍໆແດ່ ເມື່ອຍ. ມີແຕ່ນອນນັ້ນແຫຼະຊະເນາະ. ແຕ່ເອົາ ນອນກໍວິນຫົວແຫຼະ. ວິນຫົວບໍ່? ມີແຕ່ນອນຢ່າງດຽວນະ ເຮັດໄດ້ຊະ ມັນເຮັດຫຍັງກໍບໍ່ໄດ້ ໄປໃສກໍບໍ່ໄດ້. ຖືວ່າຊ່ວງນີ້ບໍ່ໄດ້ໄປຫາໜໍ່ໄມ້ເລີຍເນາະ. ວ່າຊ່ວງນີ້ນີ້ບໍ່ໄດ້ໄປຫາໜໍ່ໄມ້ໜໍ່ມັນເດ້. ທັງແມ່ກໍບໍ່ໄດ້ໄປບໍ່ຫາໜໍ່ໄມ້? ບໍ່. ມີແຕ່ໄປຫາມາແກງນີ້ຕິ? ໄປຫາແກງໄດ້ ບໍ່ມີຄົນສັ່ງໄປຫາ. ເຮົາໄປ ເຮົາຫ້ອຍຢູ່ທາງໃຫຍ່ ໄປຫາໜໍ່ໄມ້ຫຼາຍໆ ບໍ່ມີຄົນຊື້ເລີຍ. ໂດຍ ໄປຢູ່ເຮືອນ. ເອົາ ຖ້າມີແລ້ວກໍຕ້ອງໃຫ້ລຸງຈັນຊື້ກໍໄດ້ຫຍັງ. ມີໝາກອັນນັ້ນແລ້ວ ບໍ່ນ້ອຍວ່າຊິເອົາມາໃຫ້. ຮະ? ບໍ່ນ້ອຍວ່າ ເອົາຫຍັງ? ນັ້ນນະ ໝາກຂຽບ ໝາກຂຽບ ໝາກຂຽບແຫ້ງ. ຮູ້ເນາະ ໝາກຂຽບ ແບບວ່າເອົາມັນສຸກຈັ່ງຊີ້ແຫຼະ. ເອົາໝາກຂຽບແຫ້ງ ໝາກຂຽບແຫ້ງເຮົາມາຝົນໃສ່ແມ່ນບໍ່? ມາຝົນທາແມ່ນບໍ່? ໂດຍ. ເຮົາມາຝົນໃສ່ກ້ອນຫີນແລ້ວເຮົາທາແມ່ນບໍ່? ໂດຍ. ສ່ວນໃດໝາກຂຽບແຫ້ງເນາະ ໝາກຂຽບກໍດີນະ. ມີໝາກຂຽບແລ້ວໂຕຊື້ກໍໄດ້ຢາ ຂ້ອຍບໍ່ນັ້ນ ຂ້ອຍບໍ່ຖະໜັດກິນຢາ. ບໍ່ຄ່ອຍກິນຢາ. ຂ້ອຍເປັນໄຂ້ ຂ້ອຍບໍ່ໄດ້ມັກກິນຢາ. ໝາກຂຽບຫ້ອຍຍັງມີຢູ່ຕິຢູ່ເຮືອນເນາະ ຖ້າມັນບໍ່ຫຼົ່ນເບິດ ເພາະວ່າກົກມັນເລີ່ມຕາຍແລ້ວ. ຫຼັງໆນີ້ຕາໜ້ອຍເປັນເຈັບເປັນໄຂ້ເຮົາລະບາດ. ສັກກໍບໍ່ໃຫ້ສັກ ຢາກໍບໍ່ຢາ. ຢ່າເວົ້າເລື່ອງຂ້ອຍນັ້ນຕິນ້ອຍ. ໂດຍ ໂດຍ. ລາວຢ້ານແພດເປັນສົບ. ຮະ? ລາວ ຈົ່ງນັ່ງລາວຢ້ານແພດ ຊັກຈົນສະຫຼົບ. ຢ້ານແພດບໍ່? ຢ້ານນິດໜ້ອຍນະ. ຢ້ານແພດຊັກກົ້ນບໍ່? ໂອ້ ຢ້ານຫຍັງເຂັມນ້ອຍໆໜຶ່ງ. ລາວເຈັບຄືເຮົາເມືອຢູ່ເຮືອນນະ. ເນາະ. ລາວຢ້ານ ລາວບໍ່ຢາກຊັກ ບໍ່ຢາກກິນຢາ. ລາວຮ້າຍແທ້. ໂດຍ. ເຮົາອຸ້ມກໍບໍ່ໄດ້ແຮງເດ້ລູກເອີຍ ມັນໃຫຍ່ແລ້ວ. ເລື່ອງກໍຄ່ອຍມີເລີຍ. ເພິ່ນຮ້າຍເຮົາແມ່ນີ້. ໄດ້ຮ້າຍເຮົາກໍບໍ່ຮູ້ນຳລູກແຫຼະ. ກິນເຂົ້າ ຕອນກໍເຈັບໄຂ້ຫັ້ນເດ້. ເອົາ ມີແຕ່ໃຫ້ເຊົາໄວໆເນາະ ຍ່າງບໍ່ໄດ້ເພິ່ນວ່າ. ເອົາບຸນກໍບໍ່ໄດ້ຮູ້ເດ້ ບໍ່ໄດ້ຄິດວ່າເປັນຫຍັງ ວານນີ້ກໍຄືວ່າປົກກະຕິຢູ່ຊີ້ດອກ. ບໍ່ໄດ້ປົກກະຕິ ມື້ວານເບິ່ງແນ່ ຂ້ອຍຍ່າງມັນແຕກຕ່າງກັບຄົນຍ່າງດີໆ. ຈັ່ງໃດມື້ວານນີ້ລະບ່າວເຫັນເຈົ້ານັ່ງ ບ່າວບໍ່ໄດ້ເຫັນເຈົ້າຍ່າງປານໃດວານນີ້ ແລ້ວກໍເລີຍບໍ່ໄດ້ສັງເກດ. ຄິດວ່າບໍ່ໄດ້ເປັນຫຍັງ ແຕ່ວ່ານ້ອງລັງຍ່າງບໍ່ໄດ້ວ່າ ເອົ້າ ເປັນຫຍັງວະ? ຂ້ອຍນັ່ງຊື່ໆ ຂ້ອຍບໍ່ຢາກຍ່າງ. ໂອ້ ຄືເຈັບເດ້ ເຈັບກໍຍັງຢາກຈະຍ່າງ. ຄົນບ້າແຫຼະມັນ. ເຈັບແລ້ວກໍນອນບາດນີ້. ນອນບໍ່ໄດ້ ນອນກໍປວດຫົວແຫຼະ ນັ່ງຊື່ໆກໍຍັງປວດ. ມັນຍັງບໍ່ຄ່ອຍຢາກເຂົ້າ. ບໍ່ ເຮັດຈັ່ງໃດຊະ ກິນນົມເອົາແລ້ວ. ກໍບໍ່ໄດ້ເຮັດໃຫຍ່ແລ້ວ. ກິນຕົ້ມມົງຕົ້ມໝີ່ຫັ້ນແຫຼະເນາະ ກິນຕົ້ມໝີ່ ກິນຕົ້ມ ກິນເຂົ້າດູ ກິນຕົ້ມໝີ່ເອົາແລ້ວ ຕົ້ມໝີ່ເອົາ ແຊບຢູ່ດອກ. ໂດຍ ກິນ ຕົ້ມມົງຕົ້ມໝີ່ເນາະ ໄດ້ຢູ່ດອກ. ສະບາຍດີເດີ ເນາະ ເອົາ ສະບາຍດີທາງບ່າວໄລທາງນັ້ນເນາະ. ເອົາ ນີ້ລະເນາະ ມີແຕ່ວ່າມາເບິ່ງເຮືອນຊານນຳກັນພີ່ນ້ອງເອີຍ ເຮືອນນ້ອງລັງເນາະ. ກະມຸງຫຼັງຄາໃກ້ຊິແລ້ວແລ້ວມື້ນີ້ເນາະ ແລ້ວແລ້ວກໍມື້ອື່ນເພິ່ນຊິເຄື່ອນຍ້າຍເດ້ນີ້. ບໍ່ໄດ້ເຈັບປານໃດ. ຮະ? ເຄື່ອນຍ້າຍຫຍັງ? ເພິ່ນຊິບໍ່ເຮັດແລ້ວນີ້. ຄືແບບວ່າເພິ່ນບໍ່ເຮັດ. ຮະ? ເພິ່ນຊິຍ້າຍບ່ອນ. ກໍແບບວ່າໄປເຮັດແລ້ວເລີຍ. ບໍ່ ເພິ່ນຊິຍ້າຍບ່ອນກ່ອນ ຍ້າຍບ່ອນໄປເຮັດບ່ອນອື່ນກ່ອນ ເຮືອນເຈົ້າປະໄວ້ກ່ອນ. ແຕ່ແບບນີ້ກໍເຮັດເຮືອນນັ້ນແລ້ວກ່ອນກໍໄດ້. ເພິ່ນຊິເຮັດສອງຫຼັງພ້ອມກັນເລີຍ. ບໍ່ໄດ້ດອກ. ເອົ້າ ເພິ່ນຊິເຮັດແບບວ່າແລ່ນຂຶ້ນແລ່ນລົງເລີຍເນາະ ພ້ອມກັນ. ຖ້າລາວໄຫວກໍ ກໍໝູນນະ. ເອົາ ມີແຕ່ວ່າຫາແນວມາທາແດ່ເດີ ມັນຈັ່ງຍຸບໄປ ແຕ່ວ່າມັນຍັງບໍ່ເປັນຫົວນະ ບໍ່ປານໃດລະ. ເພາະມັນເປັນຫົວແລ້ວ ມັນປວດແລ້ວ ມັນບີບອອກເນາະ. ຮະ? ເອົາໃຜຊື້ມາ? ຈັກລະ ທາງຫຼັງລະ ເຮົາໄປ ບໍ່ຈັນບໍ່? ບໍ່ສຽງ ບໍ່ສຽງບໍ່? ຄັກໄດ໋ນະເບິ່ງ ປະມານແສນນີ້ແຫຼະນີ້ນະ. ແສນໜຶ່ງບໍ່? ຊື້ມາໃຫ້ ເປົ່າເນາະ ເປົ່າ ເປົ່າ ເປົ່າໃຫ້ນ້ອງລັງແດ່ນີ້. ອ້າວເອີຍ ເປົ່າບໍ່? ຊິເປົ່າອີຫຍັງ? ແຮງບໍ່ ບໍ່ບຸນ? ເຮ ໂອ້ ກໍໄດ້ຢູ່ ເບິ່ງເອົາ. ໂອ້ຍ ເຈົ້ານີ້ນະ ບໍ່ໄດ້ແລ້ວແບບນີ້. ໂອ້ຍ ຄືຊິເປົ່າອີຫຍັງໜ້າຂ້ອຍ. ປວດຫົວນີ້ ຢ່າເປົ່າໜ້າ. ປວດຫົວ. ມັນກະອັນ ເປັນລົມໄວຢູ່ເນາະ. ອ້າຍ ຍ່າງບໍ່ໄດ້ຊ້ຳບາດນີ້ເນາະ. ຍ່າງໄອ້ ໄປອາບນ້ຳໄດ້ຢູ່ບໍ່? ໄດ້ ຍ່າງຄ່ອຍໆນະ ນີ້ນຳ. ຍ່າງຢູ່ບ່ອນນີ້ໄດ້. ຍ່າງຢູ່ນີ້ໄດ້. ດຽວຂ້ອຍຊິໄປອາບນ້ຳຫ້ວຍເລີຍ ງ່າຍກວ່າ ຂ້ອຍຊິສາກຫົວແລ້ວກະເຮັດໜຶ່ງ. ນ້ຳນີ້ອາບບໍ່ໄດ້ບໍ່? ບໍ່ໄດ້ ມັນຍາກ. ທີ່ນະ ມັນໃຫ້ຕ້ອງຕັກ ໃຫ້ແມ່ໄດ້ອອງໄປ. ບໍ່ຕ້ອງກໍໄດ້ ມັນ ຕັກເປແລ້ວ ບໍ່ມີໃຜຊື້ໃສ່. ເຮົາໃຫຍ່ແລ້ວກໍຍັງສ່ຳນີ້ ກໍຍັງໃຫ້ເພິ່ນຍ່ອງ. ເອົາ ເຈັບເຮັດແນວໃດຊະ? ໄປບໍ່ໄດ້ ກໍຄ່ອຍຍ່າງໄປຊື່ກໍໄດ້ ຍ່າງຢູ່ກາງທາງພຸ້ນແຫຼະ. ໃຫ້ບັກທິງອັນນີ້ອອງ. ທິງ ໄປທິງໂລດ. ເພິ່ນໄປໃສ ເພິ່ນໄປເຮັດວຽກແລ້ວບໍ່ຈັກ. ມັນໄປແລ້ວບໍ່? ຊິໃຫ້ອ້າຍເຮັດຫຍັງ ເຮົາເຈັບສ່ຳນີ້ກໍຍັງຢາກໃຫ້ອ້າຍ. ເອົ້າ ບໍ່ໄດ້ນະ ອອງເດ້. ບໍ່ ຂ້ອຍກໍອາຍເດີ. ອາຍບໍ່ບາດນີ້? ອາຍເດ້. ໃຫ້ອ້າຍຂັບລົດໄປສົ່ງ. ໂອ້ຍ ບໍ່ຕ້ອງກໍໄດ້. ມັນບໍ່ໄດ້ອັນນັ້ນດອກ ບໍ່ໄດ້ຄ່າແບບ. ໂອ້ຍ ສ່ຳນີ້ກໍໄດ້ຢູ່ ຍ່າງໄດ້ຢູ່ ເນາະ ໄດ້ຢູ່ບໍ່? ໂດຍ ໂດຍ ໄປໆ ຊັ້ນເນາະ ມີແຕ່ລຳບ່າວກໍຊິ ອັນນ່າ ຫາກິນເຂົ້າກິນຫຍັງກັນເດີ. ຈະໄດ້ກິນເຂົ້າ ໄປຄືກັນແຫຼະ ບໍ່ໄລ່ກັນ ກິນເຂົ້າຄືກັນ ຢູ່ດີມີແຮງ ໄປທາງໃດບໍ່ ກິນທາງໃດເຮົາ. ໂດຍ ໃຈບໍ່? ຮະ? ໄປເບິ່ງເຮືອນນ້ອງໃຈບໍ່? ໂດຍ ເບິ່ງກ່ອນເນາະ ທ່ານບໍ່ຮູ້ຄືກັນ ໄປທາງນັ້ນກໍຈັກຊິເວົ້າແນວໃດ ບໍ່ຈັກພາສາລາວ. ລາວບໍ່ເວົ້າພາສາລາວບໍ່ເປັນ. ມ່ວນເລີຍແມ່ເພິ່ນເນາະ ເວົ້າແບບວ່າ ຍັງນ້ອຍບໍ່? ໃຈບໍ່? ນ້ອງຫຍັງ ດວງໃຈບໍ່ ຄືວັດໃຈ? ວັດໃຈ ວັດໃຈ ວັດໃຈ. ສ່ຳ ໄປຖາມລາວວ່າ ລາວວ່າຊື່ວັດໃຈບໍ່? ສ່ຳອັນນັ້ນນະ ສ່ຳນ້ອງເຮົາກໍເສຍແລ້ວ ສ່ຳນັ້ນຄືກັນເນາະ. 12 ປີ. ໄປແລ້ວ 12 ເລີຍ. 12 ຂ້ອຍ 13 ເພິ່ນ 12. ປາດໂຕນ້ອຍໆ ສ່ຳເນາະ. ຄົນສູງບໍ່ ຄົນເຕ້ຍ? ຄົນ ຈັກແລ້ວ ນ້ອຍໆນະ ສ່ຳ ສ່ຳເຮືອງບໍ່? ສ່ຳມາຕັ້ງ ລຸດນ້ອງລັງອີກໜ້ອຍໜຶ່ງ. ຕັ້ງເສຍເລີຍ. ສ່ຳນ້ອງລັງກໍເສຍບໍ່? ສ່ຳນັ້ນ. ຈັກແລ້ວບໍ່ຮູ້. ເຈົ້າບໍ່ຮູ້. ເຫິງບໍ່ໄດ້ເນາະ ເສຍເຫິງບໍ່ໄດ້. ຮະ? ຕອນໃດ? ໂອ້ ເຫິງເລີຍ. ໂອ້ ນ້ອງລັງຍັງມີນ້ອງອີກບໍ່ນີ້? ມີນ້ອງເລີຍ. ນ້ອງກໍຜູ້ຊາຍ ລູກຜູ້ຍິງກໍສາມ ຜູ້ຊາຍກໍສາມຄົນ. ໂອ້ຍ ເສຍຜູ້ໜຶ່ງກໍຍັງຫ້າ. ໄປຊະ ດຽວບ່າວໄປກ່ອນເດີຊັ້ນເດີ. ເອົາ ດຽວມາໃໝ່. ສະບາຍດີເດີເນາະ. ໄປ ລະບ່າວໄປກັນແຫຼະ ໄປ. ສະບາຍດີ ສະບາຍດີ. ເອົາ ຫາໜຶ່ງ ຫາໜຶ່ງຫຍັງ? ນະ ກິນໂລດລະນົມເນາະ. ຫາບນ້ຳເນາະ. ເອົາ ຈ້າພີ່ນ້ອງເອີຍ ໝາກກະເດິກ ໝາກກະເດິກບໍ່? ໝາກກະເດິກ ໝາກອຶ ໝາກກະເດິກ. ເອົາ ໂອ້ ໃຊ້ຖ່ານບາດນີ້ເນາະ ຄັກໆໆ ນີ້ ຈູຟືນຈູໄຟພີ່ນ້ອງເອີຍເນາະ. ໂອ້ ໂອ້ ມາແຕ່ຫາຫຍັງທາງນັ້ນ? ໂອ້ ນີ້ເປັນຜູ້ຍິງທີ່ແຂງແກ່ງພີ່ນ້ອງເອີຍເນາະ. ສຽງລົດລາວຄືດັງອັນວ່າ ປຸຍໆໆໆ ຄືພົດອັນວ່າອອກຈາກນ້ຳນີ້ພີ່ນ້ອງເອີຍ. ອຶບ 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 ເຈີບນະລົມກັນເນາະ. ຄືຄັກແຕ່ສຽງລົດເຈົ້ານະຫະ. ໂອ້ ຄືສຽງແບບວ່າມັນອັນວ່າຖືກນ້ຳແທ້ ພົດບ່ອຍໆ ບ່ອຍໆ ຄັກແທ້ບໍ່? ໂອ້ ເນາະ ໜໍ່ໄມ້ບໍ່? ໄປຂາຍບໍ່? ອໍ ໄປຂາຍຢູ່ໃສ? ຂາຍຢູ່ຫວຽດພຸ້ນ. ອັນນີ້ຊິໄປຫວຽດບໍ່ນີ້ນະ? ເມືອປອກກ່ອນ ຫາກະມາ. ໄປໆໆ ເນາະ. ອຶບ ໂອ້ ແຮງອີ່ຫຼີລົດເຮົາ. ອຶບ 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 ຜູ້ຍິງເດ້ພີ່ນ້ອງເອີຍ ຄັກ ແຂງແກ່ງນີ້ເນາະ. ເອົ້າ ແຮງເບິດສູ່ຜູ້ສູ່ຄົນເນາະ ຄຶ້ມຟ້າຄຶ້ມຝົນວ່າລະພີ່ນ້ອງເອີຍ. ໄປເດີເນາະ ພີ່ນ້ອງເອີຍ ຜູ້ທາງຊ່າງເພິ່ນກໍໄດ້. ໄປ ສະບາຍດີ.